ເອົາ ຄລິບນີ້ມາຕໍ່ຂໍ້ທີສີ່ ໃຫ້ມາດຣິກ A ເທົ່າກັບ 2112 ຈົ່ງຊອກຫາຄ່າສະເພາະຂອງມາດຣິກ. ບາດນີ້ເຮົາມີສູດຄິດໄລ່ໃນການຊອກຫາຄ່າສະເພາະ ແລະ ເວັກເຕີສະເພາະແມ່ນ ຈາກນິຍາມ ຈາກນິຍາມຂອງເຮົາແມ່ນ Ax ມັນຈະເທົ່າກັບລຳດາ x. ເພາະສະນັ້ນມາເບິ່ງຄ່າຂອງ A, A ຂອງເຮົາກໍຄືມາດຣິກ ເທົ່າກັບ 2 1 1 2 ຄູນໃຫ້ກັບ ຖ້າວ່າມັນມີສອງຖານສອງແຖວ ເຮົາສາມາດຂຽນເປັນ x 1 ກັບ x 2 ໄດ້ ຈະເທົ່າກັບລຳດາຄູນໃຫ້ກັບ x 1 ກັບ x 2. ເພາະສະນັ້ນເຮົາສາມາດເອົາມາຄູນ ເອົາ 2 ຄູນ x 1 ບວກ 1 ຄູນ x 2 ຫຼືວ່າສ້າງເປັນລະບົບສົມຜົນ ເຮົາຈະໄດ້ 2 ຄູນ x 1 ບວກໃຫ້ກັບ 1 ຄູນ x 2, 1 ຄູນ x 2 ນີ້ຈະກາຍເປັນ x 2 ເທົ່າກັບລຳດາ x 1. ເອົາ 1 ມາຄູນ x 1 ຈະເປັນ x 1 ບວກໃຫ້ກັບ 2 ຄູນ x 2 ເທົ່າກັບລຳດາ x 2. ເພາະສະນັ້ນ ເຮົາສາມາດຊອກຫາຄ່າຂອງລຳດາດ້ວຍການຍ້າຍລຳດາເຂົ້າມາຢູ່ທາງໜ້າ ຈະກາຍເປັນ 2 x 1 ບວກ x 2 ຍ້າຍມາຈະກາຍເປັນລົບລຳດາ x 1 ເທົ່າກັບ 0. ຕົວນີ້ກໍຄືກັນ ຍ້າຍມາຈະຕິດເຄື່ອງໝາຍລົບ x 1 ບວກ 2 x 2 ລົບລຳດາ x 2 ເທົ່າກັບ 0. ມາເບິ່ງ x 1 ກັບ x 1 ມັນຄືກັນ ເຮົາສາມາດຂຽນເປັນ ຫຼືວ່າແຍກ x 1 ເປັນສ່ວນຄູນ ເຮົາຈະໄດ້ 2 ລົບລຳດາຄູນ x 1 ນີ້ ເພາະວ່າໂຕນີ້ໃນ x 1 ກັບ x 1 ມັນຄືກັນ ສາມາດເອົາຢູ່ໃນມາໄລ່ນຳກັນກ່ອນ ແລ້ວບວກ x 2 ເທົ່າ 0. ໂຕນີ້ກໍຄືກັນ x 1 ບວກ x 2 ກັບ x 2 ຄືກັນ ສາມາດແຍກ 2 ລົບລຳດາ x 2 ເທົ່າກັບ 0. ມາຮອດຂັ້ນຕອນນີ້ແມ່ນສາມາດຄິດໄລ່ເດແຕັກມິນັງ ອັນນີ້ຈະເປັນ x 1 x 2 x 1 x 2 ຕຳແໜ່ງທີໜຶ່ງ ຕຳແໜ່ງທີສອງ ສາມ ສີ່ ຈະເປັນ 2 ລົບລຳດາ 1 ບໍ່ມີຕົວເລກ ສະແດງວ່າມັນເທົ່າ 1. ອັນນີ້ກໍຄືກັນ 1 2 ລົບລຳດາ ເທົ່າກັບ 0. ວິທີການຄິດໄລ່ເດແຕັກມິນັງ ແມ່ນຈະຕ້ອງເອົາສອງໂຕມາຄູນກັນ ແລ້ວກໍເອົາມາລົບ ເຮົາຈະໄດ້ແມ່ນ 2 ລົບລຳດາຄູນ 2 ລົບລຳດາ ລົບໃຫ້ກັບ 1 ຄູນ 1 ເປັນ 1 ເທົ່າ 0, 2 ຄູນ 2 ເປັນ 4, 2 ຄູນລົບລຳດາເປັນລົບ 2 ລຳດາ. ໂຕນີ້ເອົາມາຄູນຄືກັນ ເປັນລົບ 2 ລຳດາ ລົບຄູນລົບມັນກາຍເປັນບວກລຳດາກຳລັງສອງ ເພາະວ່າລຳດາຄູນລຳດາມັນກາຍເປັນກຳລັງສອງ ລົບ 1 ຂຽນໄວ້ຄືເກົ່າ ເທົ່າ 0. ແລະ ມາເບິ່ງຕົວເລກທີ່ມີກຳລັງສອງແມ່ນລຳດາກຳລັງສອງ ລົບ 2 ລົບ 2 ມັນຈະກາຍເປັນລົບ 4 ລຳດາ. ມາເບິ່ງຕົວຄົງຄ່າແມ່ນ 4 ກັບ 1, 4 ລົບ 1 ເຫຼືອ 3 ບວກ 3 ເທົ່າກັບ 0. ດຽວນີ້ມັນຈະກາຍເປັນສົມຜົນຂັ້ນສອງ ເຮົາສາມາດແກ້ໄດ້ຫຼາຍວິທີ ຫຼືວ່າຈະແຍກເປັນສ່ວນຄູນກໍໄດ້. ຖ້າວ່າເຮົາແຍກເປັນສ່ວນຄູນ ເຮົາຈະໄດ້ລຳດາລົບ 1 ຄູນໃຫ້ກັບລຳດາລົບ 3 ເທົ່າ 0. ເວລາທີ່ວ່າເອົາຄູນເຂົ້າແຕ່ລະໂຕ ມັນຈະເທົ່າໂຕເທິງນີ້ຄືເກົ່າ ຫຼືຈະນຳໃຊ້ວິທີໃນການແກ້ເດນຕາ ຜົນອອກມັນກໍຈະຄືກັນ. ເຮົາຈະໄດ້ຄ່າສະເພາະມີສອງຄ່າ ຄືລຳດາເທົ່າກັບ 1 ແລະ ລຳດາເທົ່າກັບ 3 ມັນຈະມີສອງໃຈຜົນ. ບາດນີ້ມາເບິ່ງຕໍ່ຂໍ້ທີຫ້າ ຢູ່ໃນຂໍ້ທີຫ້ານີ້ແມ່ນໃຫ້ຕຳລະ f(x) ເທົ່າກັບ x ກຳລັງສາມລົບຫ້າ ຈົ່ງຊອກຫາມາຕິດປີນຂອງສາມ. ສະແດງວ່າເຮົາຈະຕ້ອງແກ້ມາຕິດປີນກ່ອນ. ຫຼັງຈາກທີ່ວ່າໄດ້ຄ່າຂອງມາຕິດປີນແລ້ວ ຈຶ່ງເອົາສາມມາແທນໃສ່. ບາດນີ້ມາເບິ່ງຈາກ f(x) ເທົ່າກັບ x ກຳລັງສາມລົບຫ້າ f(x) ສາມາດປ່ຽນເປັນ y ເທົ່າກັບ x ກຳລັງສາມລົບຫ້າຄືເກົ່າ. ບາດນີ້ເຮົາຕ້ອງການຊອກຫຼັກໆນີ້ແມ່ນຄ່າຂອງ x ເພາະສະນັ້ນ ຫ້າເປັນຄ່າລົບ ເຮົາຈະຕ້ອງຍ້າຍຂ້າມຟາກ ຈະກາຍເປັນຄ່າບວກ ບວກຫ້າເທົ່າກັບ x ກຳລັງສາມ ຫຼື x ກຳລັງສາມເທົ່າກັບ y ບວກຫ້າ. ບາດນີ້ມາເບິ່ງຄ່າຂອງ x ດຽວນີ້ມັນຍັງຕິດກຳລັງສາມ ເຮົາຈະເຮັດແນວໃດເພື່ອຂັດກຳລັງສາມອອກຈາກບົດເລກ? ເຮົາຕ້ອງເອົາຮາກຂັ້ນສາມເຂົ້າທັງສອງພາກ ເທົ່າກັບຮາກຂັ້ນສາມຂອງ y ບວກຫ້າ. ກຳລັງສາມກັບຮາກຂັ້ນສາມສາມາດຂັດກັນໄດ້ ຍັງເຫຼືອແຕ່ x ຕົວດຽວ ເທົ່າກັບຮາກຂັ້ນສາມຂອງ y ບວກຫ້າ. ເພາະສະນັ້ນເຮົາຈະໄດ້ຄ່າຂອງ f ຫຼືວ່າຕຳລາປີນຂອງເຮົາແມ່ນ ປ່ຽນຕົວນີ້ເປັນ ປ່ຽນ y ເປັນ x ບວກຫ້າ. ດຽວນີ້ເຮົາໄດ້ນີ້ແມ່ນມີແຕ່ຄ່າຂອງຕຳລາປີນ, ແຕ່ວ່າເຮົາຍັງຕ້ອງການຊອກຫາ f ລົບໜຶ່ງຂອງສາມ ແມ່ນບໍ່? ເພາະສະນັ້ນ ບ່ອນໃດທີ່ມີ x ເອົາສາມມາແທນໃສ່ ຈະເປັນສາມບວກຫ້າ ຮາກຂັ້ນສາມຂຽນໄວ້ຄືເກົ່າ ເທົ່າກັບຮາກຂັ້ນສາມຂອງສາມບວກຫ້າເປັນແປດ. ແປດທອນຮາກຂັ້ນສາມບໍ່ໄດ້ ແຕ່ສາມາດປ່ຽນເປັນສອງກຳລັງສາມໄດ້. ເພາະສະນັ້ນ ຮາກຂັ້ນສາມຂອງແປດປ່ຽນເປັນສອງກຳລັງສາມ ແລ້ວກຳລັງສາມກັບຮາກຂັ້ນສາມຂັດກັນໄດ້ ເຮົາຈະໄດ້ສອງ. ເພາະສະນັ້ນ f ລົບໜຶ່ງຂອງສາມເທົ່າກັບສອງ ເຮົາຈະໄດ້ຄ່າຂອງມັນ. ບາດນີ້ມາເບິ່ງຢູ່ໃນຂໍ້ທີຫົກ ຢູ່ໃນຂໍ້ທີຫົກແມ່ນຜົນບວກ ຫຼືວ່າຊິກມາຂອງ 10 k ເທົ່າໜຶ່ງ k ກຳລັງສອງລົບ k ບວກຫ້າ. ຢູ່ໃນນີ້ເຮົາສາມາດເອົາເທົ່າກັບ ເອົາຊິກມາຕົວນີ້ ຜົນບວກເຂົ້າແຕ່ລະໂຕ ຈະກາຍເປັນ 10 k ເທົ່າກັບໜຶ່ງຂອງ k ກຳລັງສອງ ລົບ ເອົາເຂົ້າແຕ່ລະໂຕໝົດເລີຍ ຈະເປັນ k ລົບ ເທົ່າໜຶ່ງ 10 ຂອງ k ບວກ 10 k ເທົ່າໜຶ່ງຂອງຫ້າ. ຢູ່ໃນນີ້ເຮົາສາມາດນຳໃຊ້ ມັນຈະມີສາມສູດເລີຍ ກໍຄືສູດຕົວທີໜຶ່ງແມ່ນ k ກຳລັງສອງ, ສູດຕົວທີສອງນີ້ແມ່ນ k ແລະ ສູດຕົວທີສາມແມ່ນສີ່ ກໍຄືຕົວຄົງຄ່າ ເພາະວ່າຕົວຄົງຄ່າຂອງເຮົານີ້ມັນເທົ່າຫ້າ. ເພາະສະນັ້ນ ອາຈານຈະຂຽນສູດໝົດເລີຍ. ຕົວທີໜຶ່ງ n k ເທົ່າໜຶ່ງຂອງ k ກຳລັງສອງ ສູດຕົວນີ້ນີ້ມັນຈະເທົ່າກັບ n ສ່ວນຫົກຄູນ n ບວກໜຶ່ງຄູນສອງ n ບວກໜຶ່ງ ເທົ່າ ອັນນີ້ແມ່ນສູດຕົວທີໜຶ່ງ. ຕົວທີສອງ k ຕົວດຽວ ມັນຈະເທົ່າກັບ n ສ່ວນສອງຂອງ n ບວກໜຶ່ງ ແລະ ຕົວສຸດທ້າຍແມ່ນນຳໃຊ້ສູດຂອງ n ຂອງສີ່ ເທົ່າກັບ n ສີ່ ເຊິ່ງວ່າສີ່ນີ້ເປັນຕົວຄົງຄ່າ ເປັນຕົວຄົງຄ່າ. ເພາະສະນັ້ນ ເຮົາສາມາດເອົາມາແທນຕາມສູດໄດ້ເລີຍ. ດຽວນີ້ເຮົາຈະໄດ້ແມ່ນ ເຮົາໄດ້ ເອົາ ອາຈານຈະແທນເຂົ້າແຕ່ລະໂຕເລີຍເນາະ. ມັນຈະເທົ່າກັບ ໄດ້ 10 ສ່ວນຫົກ ເພາະວ່າຄ່າຂອງ n ນີ້ມັນເທົ່າ 10 ຄູນໃຫ້ກັບ ເອົາ ໄລ່ແຕ່ລະໂຕ ຄູນໃຫ້ກັບ 10 ບວກໜຶ່ງ ຄູນໃຫ້ກັບ 10 ຄູນ 2 ບວກ 1 ອັນນີ້ແມ່ນໂຕທີໜຶ່ງ. ແຕ່ວ່າໂຕທີສອງນີ້ມັນຕິດເຄື່ອງໝາຍລົບ ເຮົາກໍຕ້ອງໃສ່ລົບໃຫ້ມັນ ລົບໃຫ້ກັບ n ສ່ວນ 2 n ເທົ່າກັບ 10 ສ່ວນ 2 ຄູນໃຫ້ກັບ 10 ບວກ 1 ອັນນີ້ແມ່ນໂຕທີສອງ. ມາເບິ່ງໂຕທີສາມແມ່ນ n ເທົ່າກັບ 10 c ເທົ່າກັບ 5 ສາມາດນຳໃຊ້ສູດໂຕທີສາມເອົາມາຄູນກັນເລີຍ ກໍຄືເອົາ 5 ຄູນ 10 ຫຼືວ່າ 10 ຄູນ 5 ກໍໄດ້ 5 ຄູນ 10 ເຮົາຈະໄດ້ແມ່ນ 10 ສ່ວນ 6 ຂຽນໄວ້ຄືເກົ່າ ຄູນ 10 ບວກ 1 ເປັນ 11 ຄູນ 10 ຄູນ 2 ເປັນ 20 20 ບວກ 1 ເປັນ 21 ລົບໃຫ້ກັບ 10 ຫານ 2 ມັນຂາດເທົ່າ 5 ແລ້ວມາເບິ່ງສອງໂຕ 10 ມາບວກ 1 ເປັນ 11 ແລ້ວກໍມາບວກໃຫ້ກັບ 5 ຄູນ 10 ເປັນ 50. ມາເບິ່ງສອງໂຕເອົາມາຄູນກັນ 10 ຄູນ 11 ຄູນ 21 ເອົາສາມໂຕນີ້ມັນມາຄູນກັນນີ້ ມັນຈະເທົ່າກັບ 3210. ເອົາມາແທນໃສ່ເລີຍ 3210 ສ່ວນໃຫ້ກັບ 6 ລົບ 5 ລົບ 5 ຄູນ 11 ມັນຈະເປັນ 55 ບວກ 50. ເອົາສອງໂຕມາຫານກັນ 3210 ມາຫານໃຫ້ກັບ 6 ເທົ່າກັບ 385 385 ເນາະ. ແລ້ວໂຕນີ້ສອງໂຕນີ້ເອົາມາໄລ່ນຳກັນເລີຍກໍໄດ້ 55 ເປັນຄ່າລົບ 50 ເປັນຄ່າບວກ ມັນຈະຕິດລົບ 5 ແລ້ວເອົາ 385 ມາລົບ 5 ຍັງເຫຼືອ 380. ເຮົາຈະໄດ້ຄ່າຂອງມັນນີ້ແມ່ນ ຖອນຜົນບວກຂອງ 10 ຂອງ 1 ເອົາ k ເທົ່າກັບ 1 ຂອງ k ກຳລັງສອງ ລົບ k ບວກ 5 ເທົ່າກັບ 380.